ເລື່ອງບລັອກນີ້ເປັນຈັ່ງໃດ? ກະມີແຕ່ສ່ຳທີ່ເຫັນນີ້ແຫຼະອ້າຍ ມັນບລັອກເຫຼືອວ່າຊັ້ນຊະ ທີ່ວ່າເພິ່ນສ້າງມາແຕ່ກີ້ພຸ້ນແຫຼະ ສ້າງມາກໍ່ແອວ ເຫຼືອກໍຮອດບໍ່ 100 ປາຍແລ້ວເນາະ ປະມານ 100 ປາຍ. ແຕ່ວ່າມັນຊິຢູ່ໃນປະມານຈັກຮ້ອຍຈັກພັນນີ້ ຄຳວ່າຊື້ມານີ້ນະ ເອີ ໂຕນີ້ ກະດູບໍ່ຕ້າເຮົາ ພັນໜຶ່ງ ພັນບໍ່? ສອງຫ້ອງນອນໄດ໋ ສອງຫ້ອງນອນ ແຕ່ວ່າບລັອກໂຕນີ້ມີແລ້ວນະ ເອົາອີກຈັກ 800 ນະ ຊິໄດ້ຢູ່. ບໍ່ ຖ້າມັນເຫຼືອເຮົາກໍໄວ້ເຮັດຢ່າງອື່ນ. ຫ້ອງນ້ຳເດ້ ແມ່ນວ່າ ຖ້າມັນເຫຼືອ ພັນໂລດນະເນາະ. ແມ່ນ ລະດັບພັນເນາະ. ຄ່າສິນສອດຄ່າດອງເຮົາພໍເບິດໄດ້ລະວ່າ ອັນໃນເລື່ອງໂຕໜັກໆແດ່ນັ້ນ ກໍຍັງບໍ່ພໍ ຈັກບໍ່ມີໂຕໃດ ອັນນັ້ນກໍຈັ່ງວ່າ ແມ່ນ ຈຶ່ງກໍຈັ່ງວ່າຫາໄປກ່ອນ ພາກັນມາຫາຊ່ວຍກັນກັນກ່ອນເນາະ. ໂອ້ ແມ່ນ ຍັງອະໄລແດ່ນີ້ນ້ອງເອີຍ? ເອົ້າ ກໍຫຼັກໆເລີຍກໍຄຳເນາະ. ຄຳບໍ່? ຄິດວ່າມີແລ້ວຊິດອກ. ໂດຍ ກະທີແລກຫາເພິ່ນເວົ້າມາຫາ 70 ລ້ານ. ໂອ້ ຄ່າດອງເນາະ. ແມ່ນ ຄ່າດອງ 70 ລ້ານ ຄຳ 2 ບາດ. ຄຳ 2 ບາດ. ງົວເປັນງົວຕາຍຜູ້ທີສອງໂຕ ແລ້ວກໍໝູໂຕໜຶ່ງ. ໂອ້ ບາຍເດີ ບາຍບາຍ. ໂອ້ຍ ບາຍບາຍ. ໂອ້ ກະບາບແລ້ວແທ້ເຮີ້ຍ ໜັກອີ່ຫຼີນີ້. ເອົາໄປຊ່ອຍເດີ ສຸພາບບຸລຸດຕ້ອງຊ່ອຍເດ້ລະ. ບໍ່ແລ້ວ ແຕ່ເອົາມາ ເອົາມາເອງ. ມາເອງບໍ່ນີ້ນະ? ໂອ້ ໄປກ່ອນພີ່ນ້ອງເອີຍ. ຢາຍຊະໜ້ອຍ ຢາຍລຳບາກລຳບົນຊະ. ເອີ ໄປແລ້ວບາດນີ້ ໂອ້ຍ. ພີ່ນ້ອງເອີຍ ປາໂຕ ຫຼາຍມື້ຫຼາຍວັນແລ້ວພີ່ນ້ອງເອີຍເນາະ ບໍ່ໄດ້ຂຶ້ນມາຫາກັບທາງນ້ອງນ້ອຍເນາະ. ໂອ້ ບໍ່ຈື່ແລ້ວພີ່ນ້ອງເນາະ ວ່າລ່າສຸດມື້ໃດເນາະ. ໂອ້ຍ ພີ່ນ້ອງເອີຍ ເອົາເນາະ ກາບທັກທາຍສະບາຍດີ FC ທຸກໆທ່ານ ພົບພໍ້ກັບບ່າວຈິດອຸທຸມພອນຄືເກົ່າອີກເຊັ່ນເດີມເດີພີ່ນ້ອງເດີ. ຂໍຂອບຄຸນຂອບຄຸນ FC ຫຼາຍໆ ທີ່ເຂົ້າມາເບິ່ງມາຊົມ ແລະກະຂໍໂທດຂໍອະໄພ FC ຫຼາຍໆ FC ທັງນ້ອງນ້ອຍເນາະ ທີ່ບໍ່ໄດ້ຂຶ້ນມາຫານ້ອງເພິ່ນ. ໃນໃຈຈິງກໍຢາກຂຶ້ນມາຢູ່ຫັ້ນແຫຼະພີ່ນ້ອງເອີຍ ແຕ່ວ່າການງານເນາະ ຄັນຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍງານໃຫ້ ບັດຂຶ້ນມາຊະພີ່ນ້ອງເອີຍເນາະ. ກໍໄດ້ຮ່ວມງານກັນກັບທາງອ້າຍເພິ່ນເນາະ ໝູ່ຄູ່ທີມງານເຮົາເອງກໍໄດ້ ກະເລີຍເນາະ ຮັບງານທັງໃຕ້ທັງເໜືອແດ່ພີ່ນ້ອງເອີຍເນາະ. ກໍຖືວ່າໄປຄົນລະບ່ອນຫັ້ນນະພີ່ນ້ອງເນາະ ຜູ້ຫຼັກຜູ້ໃຫຍ່ເພິ່ນມອບການມອບງານໃຫ້ທາງໃດກໍໄປທາງນັ້ນວ່າຊັ້ນນະ. ຄືມື້ນີ້ກໍມີໂອກາດເນາະ ມີໂອກາດໄດ້ຂຶ້ນມາທາງນີ້ ພໍດີວ່າທາງບ່າວຈິດນະຊິໄປແຈ້ງງົບເນາະ ງົບຄ່າເຮັດເຮືອນຂອງທາງປ້ານ້ອງບຸນຕາ ຊິປຶກສາກັນກັບທາງບ່າວຮວດນຳແດ່ ວ່າປັດຈຸບັນນີ້ມີງົບເທົ່ານັ້ນເທົ່ານີ້ ແລະເຮົາຄວນເຮັດແນວໃດວ່າຊັ້ນນະພີ່ນ້ອງເອີຍເນາະ. ນຳບ່າວຈິດເອງກໍມີຢູ່ແລ້ວຈຳນວນໜຶ່ງ ນຳບ່າວຮວດນີ້ກໍໜ້າຈະມີຢູ່ ກະມີໜ້ອຍມີຫຼາຍກະຈັ່ງວ່າກັນອີກເທື່ອ ແຕ່ວ່າໜ້າຊິຍັງບໍ່ທັນພໍ ແຕ່ກະໄດ້ສ່ຳນີ້ກະດີໃຈພີ່ນ້ອງເອີຍເນາະ ຖືວ່າເປັນຈຸດເລີ່ມຕົ້ນທີ່ດີເນາະ ໃນເລື່ອງຂອງທາງປ້ານ້ອງບຸນຕາ. ລໍຕິດຕາມຮັບຊົມເບິ່ງໄປນຳກັນ. ມື້ນີ້ວັນນີ້ເນາະ ທາງບ່າວຈິດກະມາແລ້ວກະຖາມໝູ່ຄູ່ນຳກັນນີ້ແຫຼະ ວ່າງົບປະມານໃນເລື່ອງຂອງທາງການເຮັດເຮືອນນ້ອງນ້ອຍນີ້ເປັນຈັ່ງໃດວ່າຊັ້ນນະພີ່ນ້ອງເນາະ. FC ເພິ່ນກະຄືຊິຮູ້ກັນດີວ່າເຮັດມາຈັກເດືອນແລ້ວວ່າຊັ້ນນະພີ່ນ້ອງເນາະ. ເອົາ ກະອີງຕາມບຸນວາສະໜາໃຜລາວເນາະ ຕາມບຸນວາສະໜາໃຜລາວ ຍັງບໍ່ທັນໄດ້ຮອດ ກະອາດເປັນໄປໄດ້ເນາະພີ່ນ້ອງເນາະ. ເອົາ ຈັ່ງໃດກໍຕາມແຕ່ເນາະ ມີແຕ່ວ່າພາວະນາໃຫ້ເພິ່ນມີບຸນວາສະໜາເນາະ ຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍ ກະຖືວ່າຊ່ອງນັ້ນຊ່ອງນີ້ແດ່ ມາຖ່າຍອັບເດດຊ່ອຍໆກັນເດີພີ່ນ້ອງເດີເນາະ. ຕິດຕາມຮັບຊົມເບິ່ງໄປນຳກັນ. ໄປຊັ້ນເນາະພີ່ນ້ອງເນາະ ເວົ້າແລ້ວກະດຽວຊິພາ FC ໄປເບິ່ງກ່ອນ ບັນຍາກາດຢູ່ທີ່ເຮືອນນ້ອງນ້ອຍ ວ່າມີໃຜນຳແດ່ ແລ້ວກະຊິຖາມໄຖ່ທາງນ້ອງເພິ່ນກ່ອນເນາະ. FC ກໍຄືຊິວ່າ ອ້າວ ບ່າວຈິດບໍ່ໄດ້ມາແຕ່ເຫິງແລ້ວເນາະ. ມື້ນີ້ບ່າວຈິດກໍບໍ່ໄດ້ມີຫຍັງແຫຼະພີ່ນ້ອງເອີຍເນາະ ມາບອກ ຂ່າວດີຈັ່ງຊັ້ນຈັ່ງຊີ້ ເນື່ອງຈາກວ່າຄືທາງລາວເອງຫັ້ນແຫຼະ ກະອີງຕາມບຸນວາສະໜາລາວເນາະ ພີ່ນ້ອງເນາະ ກະຢາກໃຫ້ໄດ້ຢູ່ຫັ້ນແຫຼະ ແຕ່ວ່າກະເອົາເບິ່ງໄປວ່າມື້ໃດວັນໃດ ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ເວົ້າແລ້ວກະໄດ້ເນາະ ຫຼັງຈາກວ່າກ່ອນຊິເຂົ້າໄປເນາະ ຫາກັບທາງນ້ອງນ້ອຍ ຕອນນີ້ປັດຈຸບັນນີ້ທາງໝູ່ຄູ່ທີມງານ ພີ່ນ້ອງເອີຍເນາະ ກະຖືວ່າກຳລັງຖາມໄຖ່ຢູ່ທາງນ້ອງນ້ອຍ ແຕ່ວ່າ ນະ ປັດຈຸບັນນີ້ທາງບໍ່ຈິດເອງກະເລີຍວ່າ ເອົ້າເນາະ ດຽວມາຫາເຂົ້າໄມ້ປາມັນເຮົາກ່ອນ ພີ່ນ້ອງເອີຍເນາະ ມັນສົມຄວນເວົ້າແລ້ວບໍ່ ຫຼືວ່າຈັ່ງໃດເນາະ ຄືວ່າເຫັນແວ່ວໆ ພີ່ນ້ອງເອີຍ ກໍຊິວ່ານີ້ກະໄດ້ ເປັນຈັ່ງໃດກະຕາມແຕ່ເນາະ ຍິນດີນຳຢ່າງດຽວ ພີ່ນ້ອງເອີຍ. ເອົາ ຈັ່ງໃດ ຈັ່ງໃດ ຊິພາ FC ມາເບິ່ງກ່ອນ ຄືຍັງເຈີນເທີນຢູ່ເດີ ພີ່ນ້ອງເດີເນາະ ພາກັນເວົ້າ ພາກັນວ່າອີ່ຫຍັງເດ້ເນາະ. ໄດ້ແລ້ວບໍ່? ມັວແຕ່ຄຸຍກັນ ໝາຄາບໄປກໍໄມ່ຮູ້ເມື່ອ. ເວົ້າເລື່ອງອີ່ຫຍັງກັນ? ສະບາຍດີ ສະບາຍດີ. ຂີ້ຂະໂມຍວ່າ ຂີ້ຂະໂມຍ ຂີ້ຂະໂມຍວ່ານ້ອງນ້ອຍ. ເຮັດຫຍັງ? ເອົ້າ ຊື້ປີ້ງໄກ່ມາສາມປີ້ງ ຂະໂມຍເອົາໄປກິນ. ວ່າດອກເຮີ້ຍ ອີ່ຫຼີ. ຈັ່ງວ່າແທ້ເຮີ້ຍ ທີ່ເພິ່ນເຫັນຢູ່. ມົວແຕ່ເວົ້າກັນຫຼາຍເນາະ. ຂ້ອຍປະໄວ້ນີ້ 3 ປີ. ມົວແຕ່ເວົ້າກັນຫຼາຍເນາະ. ບັດຊິຫາມາກິນກໍບໍ່ເຫັນ. ໃຜນະ? ມີແນວບໍ່ເຮີ້ຍ? ຍັງອີກບາດນີ້. ແມ່ນຫຍັງກັນ? ນີ້ເດ້ ໝູ່ກັບເຂົາພັດໄທເດ້. ເມືອແນວໃດ ເພິ່ນຂີ່ລົດມານຳເຮົາ. ບັດມາກ່ອນ ໄດ້ວ່າກັນ ຖ່າຍຄລິບຢູ່. ນ້ອງຊິມາສົ່ງບ່າວຕ້າບໍ່? ສະແດງວ່າເພິ່ນມີ ຊັ້ນເຈົ້າມາຂີ່ລົດຈັກກໍໄດ້. ຂີ່ລົດໃຫຍ່. ໂອເຄ ໂອເຄ ໂອເຄເນາະ. ເອົາ ເອົາ ເອົາ. ໂດຍ ໂດຍ ໂດຍ. ກະຊິປະມານນັ້ນແຫຼະ ພີ່ນ້ອງເອີຍເນາະ. ໂອ້ຍ ບ່າວນິວເພິ່ນໂທມາ ເພິ່ນກຳລັງຂຶ້ນມາ ວ່າທີແລກວ່າບໍ່ໄດ້ຂຶ້ນມາ. ທີແລກວ່າຊິບໍ່ໄດ້ຂຶ້ນມາເນາະ. ແມ່ນ ໄຂ້ແກ່. ເຮີ້ຍນະ ເຮົາມາຄຸຍກັນກວ່ານະເນາະ ຂໍອະນຸຍາດຄຸຍກັນແດ່ເດີ ຈັກເລັກຈັກໜ້ອຍເນາະ. ກ່ອນອື່ນກໍໄດ້ ບ່າວຕ້າ ເປັນຈັ່ງໃດ? ເລື່ອງເຮືອນນີ້ນະ ເລື່ອງເຮືອນນີ້ນະ. ເລື່ອງເຮືອນນີ້ ນ້ອງພັດໄຊກໍຄືກັນເນາະ ກໍຊິຮູ້ນຳກັນ ມານຳກັນຄູ່ມື້ເນາະ. ນ້ອງພັດໄຊແຫຼະແຮງໂຕຫຼັກຢູ່ນີ້. ແມ່ນບໍ່ນ້ອງພັດໄຊ? ກໍພໍມີ. ກັບນ້ອງຫຍັງກໍ? ນ້ອງເບວ. ນ້ອງເບວ. ໂດຍ. ອໍ ນ້ອງເບວ ນ້ອງເບວ. ກ່ອນອື່ນກະຖາມເລື່ອງເຮືອນນ້ອງນ້ອຍກ່ອນເນາະ. ໂດຍ. ເປັນຈັ່ງໃດຫັ້ນນະ ເລື່ອງງົບປະມານເຮົາກ່ອນຫັ້ນນະ. ເລື່ອງບລັອກນີ້ເປັນຈັ່ງໃດ? ກະມີແຕ່ສ່ຳທີ່ເຫັນນີ້ແຫຼະອ້າຍ ມັນບລັອກເຫຼືອວ່າຊັ້ນຊະ ທີ່ວ່າເພິ່ນສ້າງມາແຕ່ກີ້ພຸ້ນແຫຼະ. ສ້າງມາກໍ່ແອວ ເຫຼືອກໍຮອດບໍ່ 100 ປາຍແລ້ວເນາະ ປະມານ 100 ປາຍ. ແຕ່ວ່າມັນຊິຢູ່ໃນປະມານຈັກຮ້ອຍຈັກພັນນີ້ ຄຳວ່າຊື້ມານີ້ນະ. ກະດູບ່າວຕ້າເຮົາ ພັນໜຶ່ງ. ພັນບໍ່? ສອງຫ້ອງນອນໄດ໋. ສອງຫ້ອງນອນ ແຕ່ວ່າບລັອກຕົວນີ້ມີແລ້ວນະ ເອົາອີກຈັກ 800 ນະ ຊິໄດ້ຢູ່. ບໍ່ ຖ້າມັນເຫຼືອເຮົາກໍໄວ້ເຮັດຢ່າງອື່ນ. ຫ້ອງນ້ຳເດ້. ອັນໃດກໍຖ້າມັນເຫຼືອ ພັນໂລດນະເນາະ. ແມ່ນ ລະດັບພັນເນາະ. ກ້ອນເທົ່າໃດລະດຽວນີ້? ລອງໄລ່ມາຊິໄດ້ 4,500 ບໍ່? ມັນຕົກຢູ່ເທົ່າໃດເຮີ້ຍ? ຢູ່ທາງນີ້ຄືວ່າເຫັນພໍ່ຊ່າງຊື້ພວກ 5,000 5,000 ຜູ້ໃດເຮີ້ຍ? 4,500 ຕອນ ບໍ່ເອົາ ທາງບ້ານເຮົາມັນກະ ມັນໄກເນາະ. ແມ່ນ ແຕ່ນີ້ມັນ ຂຶ້ນມາແລ້ວ ທາງນີ້ມັນຊິແພງກວ່າ. ກ້ອນ 5,000 ໂລດແຫຼະ. ກ້ອນ 5,000 ເຮົາໄດ້ແນວໃດວະ? ກໍ 5 ລ້ານໂລດແຫຼະ. ແມ່ນບໍ່? ແຕ່ວ່າ 1,000 ກ້ອນເນາະ. ແມ່ນ. 100 ກ້ອນກໍລ້ານໜຶ່ງ. 5 ລ້ານບໍ່? ລອງຄູນເບິ່ງ ລອງຄູນເບິ່ງດູນ້ອງ. ແມ່ນ 5 ລ້ານ. 5 ລ້ານບໍ່? ປໍ ຕຸ 5 ລ້ານສະເພາະບລັອກເນາະ. ມັນເປັນເງິນໄທກໍເທົ່າໃດ? 9,000 ກວ່າ. ແມ່ນບໍ່? ປະມານນັ້ນ. 8,000 ປະມານນັ້ນເນາະ. ໂອ້ ຖືວ່າແຕ່ຄາວແຕ່ກີ້ໃຊ້ມັນມີແຕ່ 3,000 ເນາະ. ມັນກໍເລີຍບໍ່ໜັກປານໃດເວີຍ. ແມ່ນ ສະເພາະບລັອກກໍຍັງອັນ 5 ລ້ານເລີຍເນາະ. ເຫຼັກໄດ້ເນາະ. ບານປະຕູອີກເດ້. ເອີ ນັ້ນແຫຼະ ວົງກົບອີກ. ກໍ່ບໍ່ໄດ້ເດ້ ຖ້າບໍ່ມີວົງກົບກັບເຫຼັກອະ. ອັນທີ່ເວົ້າມານີ້ຍັງບໍ່ມີງົບຫຍັງເລີຍ. ກະຍັງບໍ່ມີ ສ່ຳວ່າບໍ່ມີຊະ ເພາະວ່າງົບນຳເຮົາຕອນນີ້ກະ ດ້ຳຫຼັກແສນວ່າຊັ້ນຊະ. ຫຼັກແສນມັນຊິເຮັດຫຍັງໄດ້? ມັນຊື້ຫຍັງກໍຍັງ ໄດ້ຢູ່ ປູນເນາະ ສີ່ຫ້າສອບນີ້ແຫຼະ ໄດ້ຢູ່. ເອົາໆໆ ພີ່ນ້ອງເອີຍເນາະ ຍັງເລື່ອງບລັອກເນາະ. ແມ່ນ ຖ້າບລັອກຂຶ້ນມາ ປູນ ແຮ່ຊາຍ ເພາະວ່າຂັ້ນຕອນຕໍ່ໄປມັນຈະເປັນກໍ່ເນາະ ກັບບລັອກ ແລ້ວກະ ມັນພ້ອມກັນເດ້ນ້ອງ ໂຕນີ້ນະ ມັນຕ້ອງໄດ້ຊື້ມາພ້ອມກັນນີ້ເດີ. ມີວົງກົບ ມີເຫຼັກ ແຮ່ຊາຍ ແລ້ວກະບລັອກ ຄ່າຊ່າງ ຄ່າຊ່າງກໍຍັງອີກ. ຄ່າຊ່າງນີ້ເທົ່າໃດກໍ ຍັງບໍ່ຮູ້ ຍັງບໍ່ໄດ້ໃຫ້ເພິ່ນມາອັນນັ້ນຊັ້ນນະ. ແຕ່ວ່າຫ້າຫົກຢ່າງແລ້ວເນາະ. ເອົາ ໂຕນີ້ມັນຂອງຄູ່ກັນເບິດເລີຍໄດ໋. ເຫຼັກອີກຕິເຮີ້ຍ. ເອົາ ຊັ້ນບໍ່ມີເຫຼັກນີ້ ຊິເຮັດໄດ້ ຢາກຊິເທຄານມັນໄດ້ບໍ່? ມັນຕ້ອງເທຄານທັບຫຼັງ ສົມມຸດວ່າເຮົາກໍ່ເອົາຄືເຮືອນນ້ອງສາຍຟ້າແຕ່ກີ້ເນາະ ແບບເບົາລີລາວເຮັດຫັ້ນນະ ກໍ່ເອົາແຕ່ຈັກຫ້ອງໜຶ່ງສອງຫ້ອງກ່ອນຈັ່ງຊີ້ເນາະ. ກໍ່ເທື່ອເລັກເທື່ອໜ້ອຍຕິ. ເອົາຕາມງົບເດ້ ເອົາຕາມນີ້ ຕົວເຫຼືອນີ້ແຫຼະ ເພາະວ່າປູນມັນກໍເຫຼືອເດ້. ເອີ ປູນມັນສີ່ສອບກໍຊິໄດ້ຢູ່ບໍ່ ສອງສາມແຖວເນາະ. ແຕ່ແອວມັນ ກັບຫ້ອງນ້ຳເພິ່ນກໍໄດ້ແຕ່ຂຸດເນາະ ກັບເອົາທໍ່ລົງແມ່ນບໍ່? ແມ່ນໆ ເພາະວ່າທີແລກວ່າເຊັນຫ້ອງນ້ຳຫັ້ນແຫຼະ ແຕ່ວ່າເພິ່ນເອົາເງິນໄປມຸງກ່ອນ. ຜູ້ໃຫຍ່ເພິ່ນປ່ຽນໃຈ ເພິ່ນວ່າໃຫ້ເອົາເງິນໄປມຸງຫຼັງຄາກ່ອນຊະ. ບໍ່ຕິແຫຼະພີ່ນ້ອງເອີຍ ເຮັດຈັ່ງໃດຊັ້ນເນາະ. ກໍເຮັດຕາມຈຸດປະສົງຜູ້ໃຫຍ່ ແມ່ນ ເພາະວ່າທີແລກເພິ່ນວ່າໃຫ້ເຮັດຫ້ອງນ້ຳ ແຕ່ວ່າເພິ່ນໃຫ້ປ່ຽນແຜນເດ້. ມີແຕ່ວ່າເບິ່ງໄປຟັງໄປເນາະ ວ່າຊິເປັນຈັ່ງໃດ ໃນເລື່ອງຂອງທາງ ນ້ອງເພິ່ນ ບ້ານນ້ອງນ້ອຍ ມີເນາະ ບຸນວາສະໜາໃຜລາວເນາະ. ຜູ້ເຂົາເຈົ້າເຮັດນຳຫຼັງກໍແລ້ວກ່ອນໄດ໋. ເວົ້າບໍ່ຕິ ໂຕນີ້ກໍເຮັດຈັ່ງໃດຊັ້ນ. ໂອ້ ອັນນີ້ຈັກເດືອນແລ້ວ? ແມ່ນ ສາມແລ້ວ. ໂດນເຮືອນນ້ອງສາຍຟ້າ ເອີ ນ້ອງສາຍຟ້າກໍໂດນເຕີບໄດ້ ຈົນຢຸດສະງັກເຕີບ. ແມ່ນ ບຸນວາສະໜາຄົນເຮົາ ມັນບັ້ງຂຶ້ນມາອີກກໍຊິແລ້ວໄວ. ອ້າວ ເວົ້າອີກບໍ່ເຫິງດອກ ມື້ອື່ນມື້ຮືນີ້ແຫຼະໄປເນາະ. ທັງນັ້ນທັງນີ້ແຫຼະເຮີ້ຍ. ເວົ້າໃຫ້ນ້ອງເພິ່ນມີຂ່າວດີນີ້ແຫຼະ ມື້ອື່ນມື້ຮືເນາະ. ແມ່ນ ມື້ອື່ນຕະຫຼອດເນາະ. ເອີ ມື້ອື່ນຕະຫຼອດ. ເອົາຊັ້ນເນາະ ມີຫວັງເດ້ເນາະ. ຕ້ອງມີຫວັງແຕ່ລະມື້ເນາະ. ຄືເຮົາມາແຕ່ຊຸມື້ນີ້ກໍ ຕາຂຶ້ນມາກໍຕ້ອງມີຫວັງໂລດ ໃຜກໍໄດ້. ບໍ່ແມ່ນຫຍັງດອກ ເປັນຫຍັງເຮົາຕ້ອງໄດ້ກົດເບິ່ງວ່າມື້ເລກຊິອອກຫຍັງວະ. ຫັ້ນນາ ມື້ວານຈຶ່ງວ່າພູມໃຈທີ່ສຸດວ່າຊື້ເບິດ 13,000 ກີບວ່າ ອົດທີ່ສຸດແລ້ວຫະ. ເມື່ອກ່ອນນະ ວື້ຍ ເຮົາວ່າຝັນແມ່ນຢູ່ເດ້ ເຮົາກໍວ່າ. ທີແລກຫາເບິ່ງໃນໂທລະສັບກ່ອນຊິນອນວ່າໄປ ພະອາຈານນັ້ນຜູ້ໜຶ່ງ ເພິ່ນເອົາລົງວ່າໄມ້ຟ້າຜ່າ ເພິ່ນແບບເອົາໄປເຮັດໃສ່ແຂນໃສ່ຫຍັງນີ້ນະ. ແລ້ວນອນບັດນີ້ຝັນ ຝັນວ່າເພິ່ນພາໄປເບິ່ງອັນຕົ້ນໄມ້ຟ້າຜ່າຫັ້ນ ຟ້າຜ່າຫັ້ນນະ. ຢູ່ໃສບັດນີ້ ເຫັນຢູ່ບໍ່? ເພິ່ນຫາຢູ່ໃຕ້ ເຫັນ. ເອີ ກໍຄືຢາກລົງໄປຫາເພິ່ນຢູ່ ແລ້ວບັດນີ້ເພິ່ນເລີຍເອົາອັນຫຍັງເກາະ ໂອ້ ເລົ່າຄວາມຝັນໃຫ້ຟັງເດີບາດນີ້ເນາະ ຄືຊິຈື່ຄັກຈື່ແນ່ເດນີ້. ເອົາໃຫ້ ເຮົາເລີຍເວົ້າວ່າ ໂອ້ ມາພີ້ກະແລະຢາກອັນ ຂໍສາຍແຂນເມືອບູຊົມບູຊາ. ເພິ່ນເລີຍວ່າ ເພິ່ນກໍຍື່ນເອົາໃຫ້ ເອົາໃຫ້ຫຼາຍເຕີບໄດ໋ພຸ້ນນະ. ເອົາເມືອໃຫ້ອັນທີມງານນຳເດີວ່າ ເພິ່ນຮູ້ວ່າເຮັດຢູທູບເດ້. ເອົາໃຫ້ທີມງານໃຊ້ນຳແດ່ວ່າ. ເໝືອນໄດ້ຂີ້ເຂັບບໍ່ເຮີ້ຍ? ຮະ? ຂີ້ເຂັບບໍ່ເນາະ? ແລ້ວບັດນີ້ກໍຄິດວ່າຢາກຊື້ເລກອັນນາກມື້ວານນີ້. ຮັບມາອອກ ອອກດີຕິ. ບໍ່ໄດ້ເລົ່າໃຫ້ຜູ້ໃດຟັງ. ຕາຍເນາະ. ມາເລົ່າໃຫ້ແມ່ຟັງຕອນເລກອອກໄດ໋. ລາວເວົ້າວ່າ ໂອ້ ໄປຫາອັນ ອີຫຍັງເດີນ ໝໍບໍ ອີຫຍັງ ຄືຫຍັງວະ ນັ້ນແຫຼະພີ່ນ້ອງເອີຍ. ເອີ ອັນນີ້ຄືຄວາມຝັນເນາະ. ຄວາມຝັນ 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 ເວົ້າບໍ່ເທື່ອ ເວົ້າບໍ່ຊ່າງ ລາງເທື່ອທີກໍແມ່ນ ລາງເທື່ອທີກໍ ໂດຍ ບໍ່ໃກ້. ໂດຍ ແບບນີ້ມັນຕ້ອງເລກນາກ. ຂ້ອຍວ່າມື້ເລກນາກ ເພິ່ນໄປຊື້ເລກງູ. ຝັນວ່າຕຶກປາ ແຕ່ວ່າໄດ້ແຕ່ອັນປາໂລດແລ້ວ ບໍ່ໄດ້ເບິດອອກເລີຍນະ. ເອີ ແຕ່ວ່າມື້ນີ້ຊິອອກໄປຈັກເລກງູເນາະ. ເອົາຊະ ຖືວ່າເບິ່ງໄປຟັງໄປເນາະ. ໄປຊະພີ່ນ້ອງເນາະ ມີແຕ່ເບິ່ງຊົມໄປນຳກັນເດີພີ່ນ້ອງເດີ ເຮືອນຊານດ້ານແປ້ນຂອງທາງນ້ອງນ້ອຍເນາະ. ກະ FC ກະຄືຊິຕິດຕາມມາເຫິງແລ້ວລະ ແຕ່ກະເຮັດຈັ່ງໃດຊັ້ນ ກະເງິນຄຳກຳແກ້ວເຮົານີ້ແຫຼະພີ່ນ້ອງເອີຍເນາະ ມາມັນຍາກນຳຕົວດຽວນີ້ແຫຼະເນາະ. ມາຕໍ່ເນື່ອງກະແລ້ວໄວ ຮູ້ກັນຫັ້ນແຫຼະ. ຊະພີ່ນ້ອງ ກັບບໍ່ຈິດກໍເປັນອີກຊ່ອງທາງໜຶ່ງຄືກັນ ຄັນວ່າມີທາງນີ້ກໍຊິໄດ້ເຈີກັນເລື້ອຍຢູ່ດອກເຮົາເນາະ ອີງຕາມຜູ້ຫຼັກຜູ້ໃຫຍ່ເພິ່ນມອບງານໃຫ້. ເອີ ສົມທົບຊ່ວຍກັນພີ່ນ້ອງ ເຮັດໃຫ້ເພິ່ນແລ້ວ ໃຫ້ນ້ອງເພິ່ນໄດ້ຢູ່ໄວໆຢູ່. ທ່ຽວໄປທ່ຽວມາເນາະ ນ້ອງເພິ່ນກໍໄດ້. ຊະ ພີ່ນ້ອງເອີຍ ຈົບຈາກເລື່ອງນ້ອງນ້ອຍ ນ້ອງພັດໄຊແລ້ວບາດນີ້ໄດ໋. ໂດຍ ມື້ນັ້ນຄືວ່າມີຂ່າວດີຢູ່ ມື້ນັ້ນກໍໄດ້ ພາກັນໄປຕຸບໍ່ ເພິ່ນເອີ້ນວ່າຕຸບໍ່? ທາບທາມ ທາບທາມເນາະ. ໂດຍ ທາບທາມ ເວົ້າທາບທາມ ທາບທາມບໍ່ ບໍ່ຕາ? ທາມ ເອີ້ນປະຕຸ ປະຕຸເນາະ ບ້ານເຮົາຈະເອີ້ນວ່າປະຕຸ. ເອົ້າ ຜູ້ເຖົ້າຜູ້ແກ່ ໂອ້ຍເນາະ ຕໍ່ໄປເຮົາຊິໄດ້ ເຮົາຊິໄດ້ເປັນອັນນ່າ ເຈົ້າໂຄດຕໍ່ໄປ. ຖາມຕິ ແມ່ນ ໄປຄຸຍ ໄປຄຸຍໄປເຄຍ ວ່າລາວໄປ ໄປຄຸຍເບິ່ງນີ້ນະວ່າ ຄ່າດອງເທົ່າໃດ ແນວນີ້ນັ້ນແຫຼະ. ພໍເອົາບໍ່ ພໍຂໍບໍ່ຊີ້ນະ ພ້ອມກັນຈັ່ງຂໍຊີ້ນະ ຂໍກັບໄປຕຸໄປຄຸຍໄປທາບທາມບໍ່ໄດ້ຄືກັນໃດ. ແຕ່ວ່າອັນດຽວກັນ ແຕ່ວ່າເອີ້ນບໍ່ຄືກັນ. ໄປຄຸຍຕິ ອ້າວ ມີດອກຈ້ະ ອັນໃດກໍຢ່າ ອັນດຽວກັນຫັ້ນແຫຼະ. ແຕ່ວ່າເປັນຈັ່ງໃດ ຈົບໃນມື້ນັ້ນ ຫຼືວ່າຈັ່ງໃດ ໃນເລື່ອງເພິ່ນນັດໄດ້ບໍ່ວ່າຂໍແນວນັ້ນແນວນີ້ ຂໍມື້ໃດລະ? ກະໂຕນີ້ຫາຍັງບໍ່ໄດ້ນັດ ແບບວ່າຊິໄປຂໍມື້ນັ້ນວັນນັ້ນຫັ້ນນະ. ມີແຕ່ໄປລົມ ຖາມເລື່ອງຄ່າດົງຄ່າດອງຊື່ໆ. ແມ່ນ ຄ່າດົງຄ່າດອງ. ໂດຍ ນ້ອງໆສອງຄົນນີ້ຢູ່ໃສ ຢູ່ເຊໂນນຳກັນນີ້ບໍ່? ໂດຍ ຢູ່ເຊໂນ ແຕ່ວ່າຄົນລະບ້ານ. ຄົນລະບ້ານເນາະ. ໂດຍ ບໍ່ໄກກັນຫຼອກຊັ້ນພີ່ນ້ອງເອີຍ. ປະມານບໍ່ຮອດ 10 ຫຼັກ. ບໍ່ຮອດ 10 ຫຼັກເນາະ. ໂດຍ ພໍດີແບບແຫ່ເຄີຍໄປ ພໍດີມ່ວນ ພໍດີມ່ວນ. ຮອດໄດ້ໃດ ຄຳຮອດມື້ມັນນະ. ໂອ້ຍ ຮອດແລ້ວ ຍັງວ່າ ໂຢເນາະ ຊິໄດ້ໄປລຳວົງນຳກັນເນາະ ບ່າວຕ້າເນາະ. ໂອ້ ແຕ່ວ່າເປັນຈັ່ງໃດ ບໍ່ໄດ້ຂໍໄດ້ເຮັດໄດ້ສາມບາດ? ກະວ່າຊິຫາເງິນຫາຄຳໄປກ່ອນ ອັນວ່າຫາເງິນຫາຄຳໄດ້ກະວ່າບໍ່ໃຫ້ເກີນປີໜ້ານີ້ແຫຼະ ທາງເບິ່ງບໍ່ເກີນປີໜ້າ. ປີໜ້າເນາະ. ສະບາຍດີເດີ. ຍັງນະຄື ໂອ້ຍ ຖາມ ເຮົາຊິເວົ້າໄດ້ບໍ່ວ່າເຂົ້າໄມ້ປະມານນີ້ ເວົ້າບໍ່ໄດ້ເດ້ນີ້ເນາະ. ເວົ້າໄດ້ນະ. ໂອ້ຍ ເພິ່ນຍັງບໍ່ໄດ້ຂໍກັນເນາະ. ຜູ້ບ່າວຜູ້ສາວ ຜູ້ບ່າວຜູ້ສາວນີ້ ເວົ້າວ່າເຂົ້າໄມ້ປະມານກ່ອນວ່າ ໄປຫາເຂົ້າໄມ້ປະມານກ່ອນວ່າຊັ້ນ. ເອົາ ບັດນີ້ເປັນໄດ້ສະບາຍດີ ເພິ່ນຍັງບໍ່ໄດ້ຂໍກັນ ຍັງບໍ່ໄດ້ຂໍ ມີແຕ່ໄປລົມໄປຄຸຍກັນເລື່ອງຄ່າດອງມີສັງກ່ອນຫັ້ນນະ. ປຶກສາກັນກ່ອນຊິບໍ່? ແມ່ນ ອັນຊິມານຳກັນນີ້ຄືຫາເງິນນຳກັນນີ້ເນາະ. ໂດຍ ໂອ້ ເຫັນບໍ່ ກໍຖືວ່າ ມາຫາເງິນຫາຄຳນຳກັນກ່ອນ ສົມມຸດວ່າໄດ້ເງິນໄດ້ຄຳເນາະ ພຽງພໍຊິໄປຕົງໄປແຕ່ງ ເຮົາກໍຈັ່ງວ່າກັນ ນັດມື້ນັດຍາມກັນອີກເທື່ອໜຶ່ງ. ຂໍ້ດີຂອງເພິ່ນເອົາມານຳນີ້ ຄືເພິ່ນຮູ້ນະວ່າ ນີ້ເດ້ເງິນຂ້ອຍແຕ່ເດືອນໄດ້ຊ່ຳນີ້ເດີ ວ່າຊັ້ນນະ. ມັນນານພໍກໍຮູ້ນຳກັນ. ກໍຊິແຕ່ງເລີຍ ຂໍແຕ່ງເລີຍບໍ່ ພາຍໃນປີໜ້າບໍ່? ແມ່ນ ກໍຄິດວ່າແບບນັ້ນ ວ່າຢາກແຕ່ງເລີຍ ສົມມຸດວ່າ ເຈົ້າສາວເຮົາເດ້ ສາວວ່າຈັ່ງໃດ? ກະຄືແບບເພິ່ນເລີຍວ່າ ຖ້າວ່າຫາເງິນໄດ້ແລ້ວກໍຄືວ່າຢາກແຕ່ງເລີຍ ທຳອິດວ່າຈະເຮັດຝາກສູ່ ແຕ່ວ່າຢ້ານຫາເງິນບໍ່ທັນ ອີກຢ່າງກໍໃກ້ຈະເຂົ້າພັນສາແລ້ວ. ກໍເລີຍຢ້ານວ່າປະມານປີໜ້າບໍ່ ບໍ່ກໍທ້າຍປີບໍ່ ປະມານນີ້. ແຕ່ວ່າໃນເລື່ອງຄ່າສິນສອດຄ່າດອງເຮົາພໍເບິດໄດ້ລະວ່າ ອັນໃນເລື່ອງໂຕໜັກໆແດ່ນັ້ນ ກໍຍັງບໍ່ພໍ ຈັກບໍ່ມີເທົ່າໃດ. ອັນນັ້ນກໍຈັ່ງວ່າ ໂອ້ ແມ່ນ ຈຶ່ງກໍຈັ່ງວ່າຫາໄປກ່ອນ ພາກັນມາຫາຊ່ອຍກັນນຳກັນກ່ອນເນາະ. ໂອ້ ແມ່ນ ຍັງອາໄຫຼ່ແດ່ນີ້ນ້ອງເອີຍ? ເອົ້າ ກໍຫຼັກໆເລີຍກໍຄຳເນາະ. ຄຳບໍ່? ອັນທີ່ມັນໜັກໆ ຮູ້ແລ້ວ ທີ່ວ່າມີແລ້ວຊິດອກ. ໂດຍ ກະທີແລກຫາເພິ່ນເວົ້າມາຫາ 70 ລ້ານ. ໂອ້ ຄ່າດອງເນາະ. ແມ່ນ ຄ່າດອງ 70 ລ້ານ ຄ່າດອງ ຄຳ 2 ບາດ ຄຳ 2 ບາດ ງົວເປັນງົວຕາຍຜູ້ທີສອງໂຕ ແລ້ວກໍໝູໂຕໜຶ່ງ. ໂອ້ ແລ້ວບັດນີ້ຕໍ່ເພິ່ນເຫຼືອ 50 ລ້ານ ຄຳບາດໜຶ່ງ. 50 ລ້ານ ຄຳບາດໜຶ່ງ. ໂດຍ ແລ້ວກໍງົວສອງໂຕ ງົວສອງໂຕ ໝູໂຕໜຶ່ງ. ໃຫ້ມີຢູ່ໃນ ໃຫ້ທຳຕາມໃນອັນບົດບັນທຶກສັນຍານີ້ເນາະ. ໂດຍ ແລ້ວບັດນີ້ສົມມຸດວ່າມື້ປົງ ມື້ປົງຫາ ມື້ປົງມື້ແຕ່ງຫັ້ນນະເນາະ ເພິ່ນວ່າ 30 ລ້ານ ຄ່າດອງມື້ປົງ. ປົງ 30 ລ້ານ ແລ້ວກໍຄຳ 2 ສະຫຼຶງ ໝູໂຕໜຶ່ງ ງົວໂຕໜຶ່ງ. ເພິ່ນບໍ່ໄດ້ເອົາເບິດເນາະ. ໂດຍ ມີຂາດໄວ້ນຳແດ່. ແມ່ນ ນີ້ແຫຼະບ້ານເຮົາເວົ້າແພງຢູ່ເດ້ພີ່ນ້ອງ ແຕ່ບໍ່ໄດ້ເອົາເບິດໄດ໋. ໂດຍ ແມ່ນໆ ກໍຫຼາຍໆທ່ານເພິ່ນກໍຊິຈື່ຊິຈັກຢູ່ດອກ ບາງທ່ານເພິ່ນກໍບໍ່ເຂົ້າໃຈ. ແຕ່ວ່າຍັງຫຼາຍເຕີບເນາະ. ກໍຍັງຫຼາຍຢູ່. ໂອ້ ເຮັດຈັ່ງໃດຊະ ເນາະ. ໂດຍ ເນາະ ຂອບໃຈຫຼາຍ ໆ ກັນນັ້ນແຫຼະ. ຖ້າກັນກ່ອນຊະ. ຮະ? ຖ້າກັນກ່ອນນີ້ກໍຍັງຄືກັນໄດ໋. ເຈົ້າກໍຍັງບໍ່ໄດ້ແຕ່ງບໍ່? ຍັງບໍ່ໄດ້ແຕ່ງ ຍັງຢູ່ບໍ່ຢູ່. ຢ່າບອກໄດ້ໜ້ອຍ. ເອົາ ຄືຊຸມເຈົ້າແຕ່ງແລ້ວ ເອົາເຮັດຕອນນັ້ນ ເຮັດງານຫຍັງຊະ? ຊຸປີໄດ້ລະ ຍໍຂັນຊຸປີດິ. ເຮົາກໍຢາກຖາມຢູ່ ຄືເຈົ້າເວົ້າກັນແນວໃດຊະ ແບບວ່າ ເອົ້າ ເຈົ້າເອົາໄປສູ່ ໄປສູ່ຂໍເນາະ ສູ່ຂໍກ່ອນ ສູ່ຂໍແລ້ວກໍຜູກແຂນເນາະ ຜູກແຂນນ້ອຍຊີ້ນະນ້ອງ. ອໍ ຕອນເຮັດງານຕອນນັ້ນຜູກແຂນນ້ອຍ ຊື່ ແມ່ນ ບໍ່ແມ່ນແຕ່ງເດ້ ໄປຂໍແລ້ວກໍຜູກແຂນ ແລ້ວກໍຍັງບໍ່ທັນໄດ້ແຕ່ງເນາະ. ແຕ່ວ່າອ້າຍນະເບິດແລ້ວບາດນີ້ ເງິນຄ່າດອງ ຄ່າດອງຈ່າຍເບິດແລ້ວ ແມ່ນ ຍັງແຕ່ຄຳກັບງົວ ນັ້ນແຫຼະ ຍັງສອງຢ່າງນີ້ແຫຼະ ກັບຈັດງານບໍ່ ຈັດງານນັ້ນແຫຼະ ຈັດງານເນາະ ຄ່າແຕ່ງຈັດງານອີກ ເບິດແລ້ວ ເບິດໄດ້ໃດຕິ ເບິດໄດ້ໃດ ຍັງງານໃຫຍ່ຢູ່ເດ້ ຍັງອີກປະມານເທົ່າໃດ ຄັນໄປຈັດງານນີ້ ຮອດບໍ່ 70 ລ້ານ? ໂອ້ ນີ້ກະ ເວົ້າບໍ່ຊ່າງເນາະ ແຕ່ຊິເຮັດງານເນາະ ແຕ່ເຮົາຈັດງານນັ້ນແຫຼະ ຄັນວ່າເຮັດໃຫຍ່ກໍບໍ່ຢູ່ແລ້ວ 100 ຈັດນ້ອຍຈັດໃຫຍ່ ຄັນເຮັດນ້ອຍບັດບໍ່ພໍກິນໝູຕິ ໝູ່ຄູ່ທີມງານຫຼາຍ ເຮັດນ້ອຍຄືຮູ້ຫັ້ນແຫຼະ. ໂອ້ຍ ໄປເດ້ ສະເພາະພີ່ນ້ອງຊື່ໆນີ້ກໍຍັງເຕັມແລ້ວບໍ່ຈັກ ແມ່ນໆ ຜູ້ໃດພີ່ນ້ອງຫຼາຍເນາະ. ໃຜເດ້ຊິໄດ້ລຳວົງກ່ອນນີ້ເນາະ ເວົ້າຢ້ານບໍ່ແພ້ນ້ອງໆເດ້ເນາະ ຢ້ານນຳ ທາງນີ້ຍັງແນມມາຍັງບໍ່ເຫັນ. ເຂົ້າໃຈຢູ່ດອກພີ່ນ້ອງ ເລື່ອງແບບນີ້ນະ ເຮັດແລ້ວກໍໃຫ້ມັນແລ້ວນະ ແຕ່ວ່າມັນບັດບໍ່ໄດ້ເດ້ຊະ ຄັນບໍ່ແລ້ວກໍບໍ່ແລ້ວເລີຍ ຄັນບໍ່ມີກໍບໍ່ແລ້ວອີກເດ້. ເພາະວ່າຄັນວ່າເປັນໄປໄດ້ກໍຢາກໃຫ້ມັນແລ້ວບາດດຽວເລີຍນະ ກໍຄືສົມມຸດວ່າຫາເງິນຫາຄຳທັນ ກໍຢາກແຕ່ງບາດດຽວເລີຍ ມັນຈັ່ງບໍ່ຫຍຸ້ງຍາກເນາະ ເຮົາກໍຈະບໍ່ໄດ້ເທື່ອເນາະ ໂດຍ ເທື່ອ ແຕ່ວ່າໃນເລື່ອງ ເກັບຄ່ອຍຫາໄປນຳກັນ ໂດຍ ນ້ອງໆຢູ່ປັດຈຸບັນນີ້ກໍຄືເກັບພໍອັນໃດກໍເອົາອັນນັ້ນກ່ອນເນາະ ແມ່ນ ຈາກທີ່ເບິ່ງນີ້ ເອົາ ເກັບຄ່ອຍໂຮມໄປຫັ້ນແຫຼະ ເກັບຄ່ອຍໂຮມໄປ ພໍຄຳຫ້າຫຸນກໍຊື້ຄຳກ່ອນ ເກັບເທື່ອລະໜ້ອຍໄປຫັ້ນນະ ຕື່ມໆໃສ່ ແຕ່ຄຳຊຸມື້ນີ້ກໍແຮງ ໂອ້ ເນາະ ແຕ່ກໍເລີ່ມລົງແລ້ວເດ້ ດຽວນີ້ ລົງຢູ່ ຄັນວ່າພໍມີເງິນນີ້ຢາກຊື້ໄວ້ຢູ່ ບໍ່ ບໍ່ລົງເນາະ ເອົາ ບໍ່ ມັນ 40 ປາຍໜຶ່ງ ແຕ່ກີ້ວ່າ 50 ພຸ້ນເນາະ 50 ປາຍ ລົງມາ 40 ປາຍແລ້ວບໍ່ດຽວນີ້ 47 ໄດ້ໃດ 46 ໄດ້ ເຫັນລົງບໍ່ ເຫັນເອົາລົງວານນີ້ ມີແຕ່ເບິ່ງໄປນຳກັນຫັ້ນແຫຼະເນາະ ເປັນຍາມໃດກໍໄດ້ ມີແຕ່ສູ້ໆຫັ້ນແຫຼະເຮີ້ຍເນາະ ຮັກແພງກັນຫັ້ນແຫຼະເນາະ ຍິນດີນຳ ຍິນດີນຳ. ໂອ້ຍ ເຫັນນ້ອງເພິ່ນຖ່າຍຄລິບລົງເລີຍ ເອົ້າ ວ່າໃກ້ແລ້ວບາດນີ້ວ່າຊັ້ນນະ ຖາມໄຖ່ກ່ອນ ຂໍຢືມນຳອ້າຍນີ້ແຫຼະ ຜູ້ລະພັນໜຶ່ງນີ້ແຫຼະ ເອົານຳຜູ້ແລ້ວກ່ອນເດີ ເອົານຳຜູ້ແລ້ວກ່ອນ ເພາະວ່າຢູທູບເບີກໍຫຼາຍຄົນຢູ່ເນາະ ແລ້ວກໍເວລາໂທໄປກໍຮັບສາຍເລີຍຕິ ຮັບສາຍເລີຍຕິ ບໍ່ຈິດຍັງບໍ່ແລ້ວພີ່ນ້ອງ ເອີຍ ບໍ່ໄດ້ເດ້ ບາງເທື່ອ ອັນ ເຮົາມີໃຫ້ເຈົ້າກໍມີເນາະ ເວົ້າໄປທາງນີ້ຕິ ບໍ່ແຕ່ຢ້ານວ່າຢ້ານໄປຊ່ອຍເຮົາເນາະ ຮັບໂທໄປບໍ່ແຮງ ນ້ອງພັດໄຊໂທມາແລ້ວຕິ ແມ່ນແທ້ ແມ່ນແທ້ ບໍ່ຮັບດອກ ບໍ່ຮັບດອກຕິ ອົດໄປໂອກາດເນາະ ເຮົາມີໃຫ້ເພິ່ນຊະ 50 ເອີຍ ຂາດເລີຍ ເອົາ ຊະເອົາເນາະ ຈັ່ງໃດກໍໄດ້ ຄັນມີກໍຊິເອົາມາໃຫ້ຢູ່ເນາະ ຢາກໃຫ້ຄືກັນເນາະ ໂອເຄ ໂອເຄ ຂອບມຸກຂອບໃຈຫຼາຍໆ ສະບາຍດີ ສະບາຍດີ ກະບໍ່ຕິບໍ່ວ່າເດ້ພີ່ນ້ອງເນາະ ເວົ້າເລື່ອງຮີດຄອງປະເພນີນີ້ ເຮົາກະຢາກໃຫ້ມັນແລ້ວຢູ່ໄດ໋ພີ່ນ້ອງເອີຍເນາະ ແຕ່ວ່າມັນກະຄືເຫັນນັ້ນແຫຼະ ເງິນຄຳກຳແກ້ວເນາະ ຫາຍາກຍາກພີ່ນ້ອງເອີຍ ຈັ່ງວ່າຄືກັນຢູ່ບໍ່ວ່າ FC ເອີຍ ວ່າປວດຫົວຄືກັນກັບທາງບໍ່ຈິດຢູ່ບໍ່ລະ ວ່າຊັ້ນ ໃນເລື່ອງການຫາເງິນຫາຄຳນີ້ FC ໃຜວ່າ ເອີຍ ວ່າຊັ້ນ ຄືກັນເລີຍບໍ່ຈິດເອີຍ ວ່າຊັ້ນນະນະ. ເອົາໆໆ ກ່ອນຊິຈົບຄລິບກໍດຽວໄປຫາກັບທາງນ້ອງນ້ອຍກ່ອນ. ອາຈານສີລາກໍວ່າຈະດີແຫຼະ ອາຈານສີລາຊິບອກ ຊິຫອບເຄື່ອງຫອບຂອງບໍ່? ເຈົ້າ. ໂອ້ຍ ໜີໄປໄທບໍ່? ນ້ຳຕາຊິໄຫຼ ເລີຍ ບາຍ ບາດນີ້ ບາຍບາຍເດີ ບາຍບາຍ. ໂອ້ຍ ບາຍບາຍ. ໂອ້ ກະບາບແລ້ວແທ້ເຮີ້ຍ ໜັກອີ່ຫຼີນີ້. ເອົາໄປຊ່ອຍເດີ ສຸພາບບຸລຸດຕ້ອງຊ່ອຍເດ້ລະ. ບໍ່ແລ້ວ ແຕ່ເອົາມາ ເອົາມາເອງ ມາເອງບໍ່ນີ້ນະ? ໂອ້ ໄປກ່ອນພີ່ນ້ອງເອີຍ. ຢາຍຊະໜ້ອຍ ຢາຍລຳບາກລຳບົນຊະ. ໄປແລ້ວບາດນີ້ ໂອ້ຍ ອັນນັ້ນກໍດີນະ ຊ່ອຍແດ່ພວກເຮົາ. ເອົາໄດ້ແມ່ ເອົາໜັກກໍໄດ້. ອ່ະ ພີ່ນ້ອງເອີຍເນາະ ຖືວ່າໃນເລື່ອງເຮືອນຊານລານແປ້ນເນາະ ໃນເລື່ອງຂອງທາງ ອັນນ່າ ນ້ອງເພິ່ນຍັງບໍ່ທັນໄດ້ສຳເລັດເນາະ ຖືວ່າເບິ່ງໄປນຳກັນເດີພີ່ນ້ອງເດີເນາະ. ຖືວ່າເວົ້າຄຸຍກັນກັບທາງນ້ອງປັດໄຊເລື່ອງຄ່າສິນສອດຄ່າດອງ ກໍຖືວ່າເບິ່ງໄປນຳກັນນັ້ນແຫຼະພີ່ນ້ອງເອີຍ. ເອົາ ສຳລັບຄລິບນີ້ກໍໄດ້ ພິຈາລະນາເບິ່ງໄປນຳກັນເດີພີ່ນ້ອງເດີ.